ກາບສະບາຍດີ ກາບທັກທາຍສະບາຍດີພີ່ນ້ອງ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີ. ມື້ນີ້ແມ່ໝານກໍມີອັນໄດ້ໂອກາດຈະໄປເບິ່ງປາໃຫ້ນ້ອງບຸຜາອີກເນາະ ຢູ່ທີ່ຕະຫຼາດຫ້ວຍໄລ່ ແລະແມ່ໝານມື້ນີ້ກໍຖືໂອກາດມາອັນຣີວິວຖະໜົນ ແລະບັນຍາກາດຕອນອັນເຊົ້າເນາະພີ່ນ້ອງ. ກໍບໍ່ເຊົ້າປານໃດ ປະມານ 8 ໂມງ 8 ໂມງກວ່າແລ້ວ ເພາະວ່າມາສົ່ງນ້ອງເມກແຕ່ໂຮງຮຽນ ແລ້ວກໍແມ່ໃຫ້ໄປຕະຫຼາດ ໄປເບິ່ງປາໃຫ້ນ້ອງບຸຜາ. ປານີ້ກໍເປັນປາຄໍ່ເນາະພີ່ນ້ອງ ໄປຫາຊື້ປາຄໍ່ໃຫ້ນ້ອງບຸຜາ ເພາະວ່າບໍ່ມີແນວກິນ ກິນໄດ້ປາຄໍ່ ແລ້ວກະມັນດ້າງ ແລ້ວກະຕົ້ມຜັກໃສ່ເຂົ້າພີ່ນ້ອງ. ອັນນີ້ກໍແມ່ນແບບຫົນທາງເລກ 9 ເນາະ ຄົນອອກມາກໍຂີ່ຂຶ້ນ ລ້ຽວຂວາເນາະ ອອກມາແຕ່ເຮືອນແມ່ໝານກໍລ້ຽວຂວາ ລ້ຽວຂວາຂຶ້ນມາທາງຕາເວັນຂຶ້ນ ຂີ່ອອກໄປເລື້ອຍໆເນາະພີ່ນ້ອງ. ຕອນຊ່ວງເຊົ້າໆນີ້ ລົດລາງກໍຈະຫຼາຍແດ່ເນາະພີ່ນ້ອງ ເພາະວ່າພວມໄປລະໄປການ ພວມອອກຈາກເຮືອນໄປເຮັດວຽກເຮັດງານເນາະພີ່ນ້ອງ. ຕະຫຼາດກໍພວມຄົນກຳລັງເລີ່ມໄປຫຼາຍເນາະພີ່ນ້ອງ ຖ້າໄປຊື້ໄປຫາກໍຊ່ວງນີ້ແຫຼະ ຄົນຈະຫຼາຍເປັນພິເສດ. ອັນນີ້ກໍແມ່ນວົງວຽນເຊໂນເດີພີ່ນ້ອງ ວົງວຽນ ເປັນວົງວຽນ ແຕ່ເພິ່ນຍັງບໍ່ໄດ້ສ້າງວ່າເປັນ ມີສັນຍະລັກອີ່ຫຍັງ ເປັນວົງວຽນລ້າໆເນາະພີ່ນ້ອງ ເພິ່ນທັນໄດ້ສ້າງເຄື່ອງສັນຍະລັກ ເຄື່ອງໝາຍອີ່ຫຍັງ. ເຮົາຂີ່ມາເລື້ອຍໆ ຂີ່ໄປຕາມຖະໜົນຫົນທາງກໍຈະມີລົດຫຼາຍ ມື້ນີ້ລົດອາດຈະຫຼາຍແດ່ເນາະພີ່ນ້ອງ. ແດດກະແຈ່ມໆ ແດດກະແຈ້ງຄັກແຈ້ງແນ່ເນາະພີ່ນ້ອງ. 8 ໂມງ 8 ໂມງແລ້ວ ຊ່ຳ 10 ໂມງ 11 ໂມງພີ່ນ້ອງ ແສງແດດນະ ກ້າແຮງອີ່ຫຼີ. ຄັນເພິ່ນໄດ້ແດດແລ້ວກໍປາດໂທ້ເນາະພີ່ນ້ອງ ຈົນວ່າແຈ້ງກາງປ່າງຄັກປານຫຍັງ. ແລ້ວກໍຂີ່ໄປເລື້ອຍໆເນາະພີ່ນ້ອງ. ແມ່ໝານກໍຖ່າຍຣີວິວຖະໜົນຫົນທາງໄປເລີຍ. ຕອນນີ້ອາການຂອງນ້ອງບຸຜາກໍໄຄແນ່ເນາະພີ່ນ້ອງ ບໍ່ໄດ້ກະຕຸກ ບໍ່ໄດ້ກະຕັກ ບໍ່ໄດ້ອັນນັ້ນປານໃດ ແຕ່ກໍຍັງເມື່ອຍຢູ່ ເພາະວ່າເມື່ອຍຍ້ອນບໍ່ໄດ້ກິນອີ່ຫຍັງຫັ້ນແຫຼະເນາະພີ່ນ້ອງ ບໍ່ໄດ້ກິນເຜັດກິນເຄັມອີ່ຫຍັງ ກິນແຕ່ແບບຈາງ ບໍ່ໄດ້ໃສ່ເກືອ ບໍ່ໄດ້ໃສ່ແປ້ງນົວ ບໍ່ໄດ້ໃສ່ໝາກເຜັດ ກໍກິນບໍ່ໄດ້ເນາະພີ່ນ້ອງ. ແລ້ວເພິ່ນຊິກິນຢາ ກິນໄວ້ອີກ ອັນນີ້ລົດສົ້ມລົດອັນນັ້ນກໍກິນບໍ່ໄດ້. ໂອ້ ພີ່ນ້ອງ ຖ້າເຮົາມາຣີວິວຫົນທາງອີກ ຫົນທາງນີ້ເນາະພີ່ນ້ອງ ຂີ່ໄປເລື້ອຍໆ ກະຈະແມ່ນອອກຫວຽດນາມເລີຍໄດ໋ພີ່ນ້ອງ ທາງເສັ້ນນີ້. ຊາຍແດນຫວຽດ ເນາະ ຫວຽດນາມເລີຍ. ຖະໜົນຫົນທາງ ບັນຍາກາດຍາມເຊົ້າ ກໍປະມານນີ້ເນາະພີ່ນ້ອງ. ຖ້າວ່າຄລິບມັນເຫັນບໍ່ຄັກ ຖ່າຍບໍ່ຄັກ ເປັນກະລຸກກະລິກ ກ້ອງສັ່ນອີ່ຫຍັງກະຂໍໂທດນຳເດີພີ່ນ້ອງ FC ທຸກໆທ່ານ ເພາະວ່າແມ່ໝານກະຂີ່ລົດແລ້ວກະຈັບກ້ອງພີ່ນ້ອງ ບໍ່ມີໃຜຈັບໃຫ້ ມັນເລີຍຍາກແດ່ໜ້ອຍໜຶ່ງ. ຊັ້ນລະແມ່ໝານກະຂໍອວຍໄຊໃຫ້ພອນ FC ທຸກໆທ່ານ ຈົ່ງຢູ່ດີມີແຮງ ມີໂຊກມີໄຊ ຫ່າງໄກຈາກໄພພິບັດເດີພີ່ນ້ອງ ທີ່ຕິດຕາມຊົມຄລິບຂອງແມ່ໝານ. ຂໍໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ ຢູ່ດີມີແຮງເດີ. ໂອ້ ພີ່ນ້ອງ ເຮືອນແມ່ໝານຫ່າງຈາກຕະຫຼາດຫ້ວຍໄລ່ກໍປະມານໄດ້ຢູ່ 3-4 ຫຼັກນີ້ຈັກພີ່ນ້ອງ ປະມານນັ້ນແຫຼະ ປະມານ 3 ຫຼັກ 4 ຫຼັກນີ້. ຮອດແລ້ວພີ່ນ້ອງ. ຮອດຕະຫຼາດແລ້ວເດີ. ບາຍບາຍເດີພີ່ນ້ອງ ບາຍບາຍ ພົບກັນໃນຄລິບໜ້າເດີ.